ພະຍາກອນອາກາດປະຈຳວັນທີ 13 ເມສາ 2026 ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນ. ພາກເໜືອນີ້ອຸນຫະພູມສູງສຸດຢູ່ທີ່ 36 ອົງສາ, ສ່ວນພາກກາງຫາພາກໃຕ້ນີ້ອຸນຫະພູມສູງສຸດຢູ່ທີ່ 39 ອົງສາ. ມາເບິ່ງລົມນີ້ກໍຈະມີກະແສລົມຕາເວັນຕົກພັດຜ່ານຢູ່ຄືເກົ່າໃນທົ່ວທຸກພາກຂອງປະເທດລາວ. ພາກເໜືອນີ້ພັດດ້ວຍຄວາມໄວລົມນີ້ 11 ຫາ 15 ກິໂລແມັດຕໍ່ຊົ່ວໂມງ. ສ່ວນພາກກາງຫາພາກໃຕ້ນີ້ຢູ່ທີ່ 8 ຫາ 19 ກິໂລແມັດຕໍ່ຊົ່ວໂມງ. ມາເບິ່ງຝົນຟ້າອາກາດນີ້ ປະເທດລາວນີ້ຍັງສືບຕໍ່ແຫ້ງແລ້ງຢູ່ຄືເກົ່າ. ມື້ວັນທີ 13 ນີ້ຝົນຈະບໍ່ຕົກຄືເກົ່າ. ມາເບິ່ງ PM 2.5 ນີ້ຢູ່ທາງພາກເໜືອນີ້ຍັງຢູ່ໃນລະດັບສູງ ແລະກໍພາກກາງ ໂດຍສະເພາະແມ່ນຢູ່ແຂວງວຽງຈັນ ຖືວ່າສູງຫຼາຍ ສູງກວ່າໝູ່ໃນອາຊີຕາເວັນອອກສຽງໃຕ້. ວັດຄ່າ AQI ນີ້ ຖືວ່າຢູ່ໃນລະດັບ 200 ກວ່າໄມໂຄຣກຣາມຕໍ່ແມັດກ້ອນ ຖືວ່າສູງສຸດໆ ຖືວ່າເປັນອັນຕະລາຍຕໍ່ສຸຂະພາບ. ສະນັ້ນແຫຼະ ເວລາອອກຈາກບ້ານຈາກເຮືອນ ຄວນໃສ່ຜ້າອັດປາກອັດດັງ ແລະກໍງົດການຈັດງານຢູ່ສະຖານທີ່ກາງແຈ້ງ ອອກກຳລັງກາຍຢູ່ກາງແຈ້ງ ຖືວ່າງົດ.